ຄອມມູນິດໄດ້ສົ່ງທະຫານປອມຕົວເປັນພະ ເພື່ອມາລ້າງສະໝອງຂອງຄົນລາວນອກ, ໂດຍສະເພາະຄົນລາວກາຊ້າງສາມຫົວ ວ່າຊັ້ນ. ແມ່ນແທ້ບໍ່ພີ່ນ້ອງ? ສະບາຍດີທ່ານຜູ້ຊົມທີ່ເຄົາລົບ, ບໍ່ວ່າຢູ່ພາຍໃນປະເທດ ກໍຄືຢູ່ຕ່າງປະເທດ ທີ່ເຂົ້າມາຮັບຊົມໃນຊ່ອງຂອງອ້າຍນົກພາຊົມ. ມື້ນີ້ອ້າຍນົກມີຄຳຖາມ ຢາກໃຫ້ທຸກໆຄົນຕອບເບິ່ງເນາະ ວ່າແມ່ນຄວາມຈິງບໍ່? ເພາະວ່າມີເຖົ້າໜຶ່ງ ລາວຢູ່ສະຫະລັດອາເມລິກາ ກໍຄືພວກຊ້າງສາມຫົວ ທີ່ອອກມາເວົ້າວ່າ ຄອມມູນິດລາວ ຫຼືວ່າລັດຖະບານລາວນີ້ນະ ໄດ້ສົ່ງທະຫານ ສົ່ງຄອມມູນິດປອມຕົວມາເປັນພະ ພີ່ນ້ອງ, ມາເປັນພະຢູ່ບັນດາວັດຕ່າງໆ ຢູ່ສະຫະລັດອາເມລິກາ ເພື່ອລ້າງສະໝອງຂອງຄົນລາວນອກຢູ່ອາເມລິກາ ໃຫ້ແຕກເປັນສອງຝ່າຍ. ຄຳຖາມນີ້ຢາກໃຫ້ທຸກຄົນເຂົ້າມາຊົມຄລິບກ່ອນເນາະ ວ່າມັນແມ່ນແທ້ບໍ່ ທີ່ລັດຖະບານຈະສົ່ງນາຍທະຫານປອມຕົວເປັນພະ ພີ່ນ້ອງ. ເບິ່ງຄລິບກັນແລ້ວ ຜູ້ໃດຢາກຄອມເມັນກໍຄອມເມັນໄດ້ເນາະ. ນຳໃຊ້ສວຍໃຊ້ສາສະໜາພຸດຂອງພວກເຮົານີ້ແຫຼະ ທີ່ວ່າຄົນລາວເຮົາສູນລວມໃຈກັບທີ່ເພິ່ງພາກໍຄືສາສະໜາ. ດັ່ງນັ້ນ ຜະເດັດການຄອມມູນິດນີ້ມັນຈຶ່ງໃຊ້ສາສະໜານີ້ນຳພວກເຮົາມາສ້າງຄວາມແຕກແຍກເປັນລາວນອກ ໃຫ້ມີສອງຝ່າຍ. ຄົນທີ່ໂງ່, ຄົນທີ່ຈ້າ, ຄົນທີ່ລືມອະດີດ, ຄົນທີ່ບໍ່ຄິດ ໄປຫຼົງເຂົ້າຂ້າງມັນ ແລ້ວກໍໄປຢູ່ໃນກ້ອງຕີນມັນ ເພື່ອຫຍັງພີ່ນ້ອງ? ເພື່ອບໍ່ໃຫ້ມີການຕໍ່ສູ້, ເພື່ອວ່າຄົນລາວນີ້ຈະຢຸດການຕໍ່ສູ້ ໃຫ້ທຸກຄົນຢູ່ໃນກ້ອງຕີນຂອງພວກມັນ. ອັນນີ້ຄືນະໂຍບາຍຂອງພວກມັນ ໃຊ້ພະມາຢູ່ຕາມວັດຕ່າງໆ ທົ່ວສະຫະລັດອາເມລິກາ. ດັ່ງນັ້ນມັນຈຶ່ງເຮັດໃຫ້ຄົນລາວເຮົານີ້ບາງຝ່າຍບໍ່ມັກຄອມມູນິດ, ບາງຝ່າຍນີ້ສະໝອງໝາປັນຍາຄວາຍ, ລືມທີ່ມາຂອງຕົວເອງ, ລືມພໍ່ລືມແມ່ທີ່ມີເຈດຕະນາລົມທີ່ເອົາຕົວອອກນອກປະເທດມາຢູ່ປະຊາທິປະໄຕ. ແລ້ວໄປຫຼົງໄຫຼກັບພວກຂີ້ທູດທີ່ຢູ່ວໍຊິງຕັນ ມາສ້າງຄວາມແຕກແຍກ ໃຫ້ນິຍົມຊົມຊອບລັດທິລະບອບຄອມມູນິດ. ດັ່ງນັ້ນພວກເຮົາຈຶ່ງມີຄວາມແຕກແຍກລະຫວ່າງລາວນອກໃນສະຫະລັດອາເມລິການີ້. ບາງຄົນບໍ່ມັກຄອມມູນິດ, ມັນສົ່ງພະຄອມມູນິດເຂົ້າມາແຕ່ລະວັດແຕ່ລະວັດ ແລ້ວມາດຶງພວກທີ່ໂງ່, ພວກທີ່ຈ້າ ມາລ້າງສະໝອງທີ່ພວກທີ່ລືມອະດີດນະ ໄປຢູ່ໃນຂ້າງມັນ ເພື່ອບໍ່ມີການຕໍ່ຕ້ານ, ບໍ່ມີການຕໍ່ສູ້, ບໍ່ມີການເວົ້າ, ບໍ່ມີການວ່າ ໃຫ້ນິຍົມຊົມຊອບກັບພວກມັນ. ດັ່ງນັ້ນນີ້ແຫຼະຄືນະໂຍບາຍຂອງພວກຜະເດັດການພັກລັດ, ມັນສົ່ງພະປອມ, ພະນັກງານ ເປັນນາຍຮ້ອຍ ເປັນນາຍພັນ ບວດເປັນພະມານອກປະເທດນີ້ນະພີ່ນ້ອງ ທີ່ມາເຄື່ອນໄຫວ ເປັນໝາຮັບໃຊ້ໃຫ້ພວກລາວແດງທຳນີ້ນະ. ອັນນີ້ພວກເຮົາຄວນຈະຄິດພິຈາລະນາພີ່ນ້ອງ, ເພາະເຂົາບໍ່ໄດ້ເຈດຕະນາດີຕໍ່ສາສະໜາ, ເຂົາບໍ່ໄດ້ເຈດຕະນາດີຕໍ່ຄົນສະຫະລັດອາເມລິກາ ຫຼືວ່າປະຊາຊົນຄົນສະຫະລັດອາເມລິກາ. ເຂົາມາເພື່ອຄວາມແຕກແຍກ. ດັ່ງນັ້ນພີ່ນ້ອງ ໃນປັດຈຸບັນນີ້ໂອກາດທີ່ດີ, ໂອກາດທີ່ດີຄືແນວໃດພີ່ນ້ອງ? ມັນສົ່ງຄົນພວກມັນມາສ້າງຄວາມແຕກແຍກ, ມາມ້າງສາສະໜາ, ມາໄວ້ໃຫ້ຄົນລາວບໍ່ໄວ້ເນື້ອເຊື່ອໃຈກັນ. ບາງຄົນນີ້ໄປວັດ ໄປທຳບຸນ ໄປຕັກບາດ, ແຕ່ສຸດທ້າຍສືບພໍ້ແລ້ວມັນເປັນພະຂອງພວກໂຈນພັກລັດສົ່ງມາ ເປັນເຄື່ອງມືໃຫ້ຜະເດັດການຄອມມູນິດ, ເປັນເຄື່ອງມືຂອງພວກໂຈນ. ແລະ ເປັນແນວໃດພີ່ນ້ອງ? ຟັງຄລິບໝໍນີ້ເວົ້າ, ແມ່ນບໍ່ທີ່ລັດຖະບານລາວສົ່ງທະຫານເພື່ອປອມຕົວເປັນພະມາລ້າງສະໝອງຂອງເຂົາ? ຄິດໄປແລ້ວພີ່ນ້ອງ, ອີ່ຫຍັງກະຫຼອນໄປໝົດເນາະ, ຫຼອນໄປໝົດທຸກຢ່າງ, ສົງໄສໄປໝົດທຸກຢ່າງ ທຸກແນວເນາະພີ່ນ້ອງເນາະ. ຊ້ຳບໍ່ພໍຍັງເວົ້າວ່າຄົນລາວນອກບາງຄົນນີ້ໂງ່ຈ້າທີ່ສຸດເລີຍ ທີ່ໄປເປັນໝາຮັບໃຊ້ຢູ່ໃຕ້ຕີນຂອງລາວແດງວ່າຊັ້ນເນາະ. ຍັງເວົ້າແນວນັ້ນພີ່ນ້ອງ ບໍ່ແມ່ນເຂົາຈ້າ ຄົນລາວນອກເຂົາບໍ່ໄດ້ຈ້າເນາະ. ເຂົາກະສາມາດເປີດໃຈ ເປີດໂອກາດເພື່ອຮັບສິ່ງໃໝ່ໆໃຫ້ກັບເຂົາໄດ້ພີ່ນ້ອງ. ຄົນລາວນອກຫຼາຍຄົນກໍສະຫຼາດ ເຂົາສະຫຼາດພໍ ເຂົາເຫັນໄດ້ຂີ້ຜື້ນຂອງພວກເຈົ້າ ທີ່ຜ່ານມາ 50 ປີ ໄດ້ແຕ່ເຫົ່າໄດ້ແຕ່ຫອນ 50 ປີ ບໍ່ມີຫຍັງເກີດຂຶ້ນເນາະ ໄດ້ແຕ່ຕົວະຕົ້ມ ໄດ້ແຕ່ວິຈານທີ່ບໍ່ມີຮູບປະທຳເລີຍພີ່ນ້ອງເນາະ. ບໍ່ມີຫຍັງດອກ ຊິສາມາດໄປຕໍ່ສູ້ກູ້ຊາດຄືນໄດ້ພີ່ນ້ອງ ມັນບໍ່ໄດ້ແລ້ວ. ປະເທດລາວຊຸມື້ນີ້ມັນບໍ່ຄືເກົ່າ ທຸກຍ່ອມຫຍ້າ ມີການຈັດຕັ້ງເປັນເອກະພາບກັນໝົດແລ້ວເນາະ. ເຈົ້າຈະໄປຂົນຂວາຍ ເຈົ້າຈະໄປປຸກລະດົມ ບໍ່ໄດ້ແລ້ວ. ເຂົາຮູ້ໝົດ ເຂົາຮູ້ຂີ້ຜື້ນ ເຂົາຮູ້ລະບອບເນາະ. ບໍ່ສາມາດໄປກາຍຊາຍແດນຊ້ຳນະພີ່ນ້ອງເນາະ ບໍ່ສາມາດໄປກາຍຊາຍແດນໄດ້ ເພາະວ່າທຸກໆເສັ້ນຊາຍແດນ ຍ່ອມຫຍ້າທຸກຢ່າງ ຈະເຂົ້າຈະອອກ ເຂົາຮູ້ໝົດພີ່ນ້ອງເນາະ. ຄົນລາວນອກເຂົາບໍ່ໄດ້ຈ້າເດີ ເຂົາສະຫຼາດພໍ ເພາະວ່າປັດຈຸບັນນີ້ລັດຖະບານລາວນີ້ເປີດກວ້າງພີ່ນ້ອງ ເພິ່ນເປີດກວ້າງໃຫ້ຄົນລາວນີ້ນະ ສາມາດ ບໍ່ວ່າແຕ່ຢູ່ປະເທດໃດ ສາມາດເຂົ້າມາ ຄືນມາປະເທດຊາດບ້ານເມືອງຕົວເອງໄດ້ເນາະ ສາມາດເຂົ້າມາເຮັດທຸລະກິດການຄ້າການຂາຍ ມາທ່ອງທ່ຽວ ມາຢ້ຽມຢາມບ້ານເກີດເມືອງນອນຂອງຕົນເອງໄດ້ທຸກເມື່ອເນາະ. ທັງໆທີ່ຄົນລາວທີ່ຖືກສະຫະລັດອາເມລິກາສົ່ງກັບຄືນປະເທດ ລັດຖະບານລາວກໍຍັງຮັບໄດ້ໝົດພີ່ນ້ອງເນາະ ນອກຈາກທີ່ບາງຄົນທີ່ມີຕິດຄະດີທີ່ຮ້າຍແຮງເນາະ ເພິ່ນກໍຈະບໍ່ຮັບເນາະ. ຖືວ່າຜູ້ໃດເຂົ້າມາແລ້ວ ເພິ່ນກໍບໍ່ໄດ້ລົງໂທດ ບໍ່ໄດ້ຕີ ບໍ່ໄດ້ຂ້າຟັນລັນແທງ ເພິ່ນກໍຮັບເປັນພົນລະເມືອງລາວ ສາມາດອາໄສ ສາມາດສ້າງສາ ສາມາດມີສິດຢູ່ໃນປະເທດໄດ້ເນາະ. ສະນັ້ນແລ້ວ ຄົນລາວຢູ່ຕ່າງປະເທດ ເຂົາເຈົ້າກໍສາມາດເປີດໂອກາດ ສາມາດເປີດໃຈຮັບສິ່ງໃໝ່ໆໄດ້ເນາະ ເພາະວ່າລັດຖະບານລາວນີ້ກະ ປະເທດລາວນີ້ ກໍຄືກັບຢູ່ປະເທດອື່ນ ກໍບໍ່ຮ້າຍແຮງ ກໍບໍ່ມີວ່າເປັນປະເທດເຖື່ອນ ດັ່ງທີ່ພວກເຈົ້າວິຈານ ດັ່ງທີ່ພວກເຈົ້າເຫັນໃນເມື່ອກ່ອນເນາະ ມີແຕ່ໃສ່ຮ້າຍປ້າຍສີ ເພື່ອເອົາແຕ່ຕົວເອງເນາະ. ສະນັ້ນແລ້ວ ຫຼາຍໆຄົນໄດ້ເບິ່ງຄລິບນີ້ແລ້ວເນາະ ກະຢາກຄອມເມັນກໍສາມາດຄອມເມັນໄດ້ ອ້າຍນົກຈະບໍ່ເວົ້າຍາວອີກເນາະ ເພາະວ່າຍິ່ງເວົ້າກໍຍິ່ງຫຼາຍພີ່ນ້ອງ. ແມ່ນແທ້ບໍ່ທີ່ທາງລັດຖະບານລາວສົ່ງທະຫານປອມຕົວເປັນພະເພື່ອມາລ້າງສະໝອງຂອງຄົນລາວນອກເນາະ? ເອົາ ຜູ້ໃດເຂົ້າມາຮັບຊົມກໍຢ່າລືມກົດໄລ ກົດແຊ ກົດຕິດຕາມໃນຊ່ອງຂອງອ້າຍນົກພໍ່ສົມໄດ້ເນາະ. ຂອບໃຈທຸກຄົນທີ່ເຂົ້າມາຮັບຊົມໃນຊ່ອງຂອງອ້າຍນົກພໍ່ສົມ.